ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຊຶ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ພິທີສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 102 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ. ສູນກາງຊາວໜຸ່ມປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ແລະ ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ປ່າໄມ້ຄືຄຳຂຽວຂອງຊາດ. ປະທານແນວລາວສ້າງຊາດແຂວງຜົ້ງສາລີ ສະແດງຄວາມຮູ້ສຶກເນື່ອງໃນໂອກາດທີ່ມາເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຈະມີເນື້ອໃນລາຍລະອຽດກັນເປັນຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມ. ໃນອາທິດຜ່ານມານີ້ ທີ່ສວນບັນດາເຜົ່າ ບ້ານດ່ານສີ່ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 102 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ຂຶ້ນຢ່າງເປັນທາງການ. ເປັນກຽດເຂົ້າຮ່ວມໃນພິທີໂດຍທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ, ກຳມະການສູນກາງແນວລາວສ້າງຊາດ, ຮອງປະທານສູນກາງແນວລາວສ້າງຊາດຜູ້ບໍ່ປະຈຳການ, ມີບັນດາທ່ານຮອງປະທານສູນກາງແນວລາວສ້າງຊາດຜູ້ປະຈຳການ ແລະ ບໍ່ປະຈຳການ, ເລຂາພັກເມືອງ, ປະທານສະພາປະຊາຊົນເມືອງນາຊາຍທອງ, ບັນດາທ່ານຫົວໜ້າກົມ, ຮອງກົມ, ທ່ານຄະນະທີ່ປຶກສາ, ພະນັກງານປະຕິວັດອາວຸໂສ, ນ້ອງໆນັກຮຽນຈາກຫຼາຍໂຮງຮຽນ, ພໍ່ແມ່ຄູອາຈານ ແລະ ສື່ມວນຊົນ ເຂົ້າຮ່ວມຢ່າງຄຶກຄື້ນມ່ວນຊື່ນ ໂດຍມີຫຼາຍກິດຈະກຳ ເຊັ່ນ ພິທີປ່ອຍປາ, ປູກຕົ້ນໄມ້, ຊົມສວນດອກເຜິ້ງ, ຊົມພິພິທະພັນຊົນເຜົ່າ, ຊົມການສະແດງສິລະປະ, ການເດີນແບບ ແລະ ແຈກຢາຍຂອງຂວັນໃຫ້ນ້ອງໆນັກຮຽນ. ທ່ານ ພູວົງ ພະມີສິດ ໄດ້ກ່າວວ່າ ວັນປູກຕົ້ນໄມ້ແຫ່ງຊາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຊິ່ງກົງກັບວັນທີ 1 ມິຖຸນາຂອງທຸກໆປີ ແມ່ນມື້ທີ່ມີຄວາມໝາຍສຳຄັນທາງດ້ານການເມືອງ, ເສດຖະກິດ ແລະ ສິ່ງແວດລ້ອມຢ່າງເລິກເຊິ່ງ, ໂດຍໄດ້ຖືກກຳນົດຂຶ້ນພາຍຫຼັງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໃນໄລຍະກ່ອນໜ້ານັ້ນ ຊັບພະຍາກອນປ່າໄມ້ຂອງລາວໄດ້ຖືກທຳລາຍຢ່າງຫຼວງຫຼາຍ ຈາກໄພສົງຄາມ ແລະ ການຖາກຖາງປ່າເຮັດໄຮ່ແບບຊະຊາຍ. ໃນນີ້ເພື່ອຟື້ນຟູຄວາມອຸດົມສົມບູນຂອງທຳມະຊາດ, ລັດຖະບານລາວໄດ້ຕົກລົງເອົາວັນທີ 1 ມິຖຸນາ 1980 ເຊິ່ງກົງກັບວັນເດັກນ້ອຍສາກົນ 1 ມິຖຸນາ 1924 ເປັນວັນປູກຕົ້ນໄມ້ແຫ່ງຊາດ. ເຊິ່ງການເລືອກເອົາມື້ດຽວກັນນີ້ແມ່ນມີຄວາມໝາຍສັນຍະລັກວ່າ ການປູກຕົ້ນໄມ້ຄືການສ້າງອະນາຄົດໃຫ້ແກ່ລູກຫຼານ. ໃນຕອນທ້າຍພິທີ, ທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ກ່າວຄຳເຫັນໂອ້ລົມວ່າ ການສ້າງເດັກໃຫ້ເຕີບໃຫຍ່ເຂັ້ມແຂງ, ມີຄຸນນະພາບ, ເຂົ້າໃຈ ແລະ ເຂົ້າຮ່ວມປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແມ່ນມີຄວາມທ້າທາຍຫຼາຍດ້ານ. ໃນນາມຕາງໜ້າກົມການເມືອງສູນກາງພັກ ຂໍຮຽກຮ້ອງມາຍັງການນຳພັກລັດ, ຄອບຄົວລູກຫຼານທຸກທ່ານ ຈົ່ງເຊີດຊູຄວາມເປັນເຈົ້າການ, ຄວາມສາມັກຄີ, ເປັນເອກະພາບ, ເປັນແບບຢ່າງຂອງຄວາມກ້າຫານ, ຫົວຄິດປະດິດສ້າງ ແລະ ມີຄວາມເຂັ້ມແຂງເປັນເຈົ້າຕົນເອງ ເພື່ອສົ່ງເສີມສິດທິ ແລະ ການພັດທະນາເດັກລາວໃນດ້ານຕ່າງໆ ໃຫ້ກາຍເປັນເດັກທີ່ມີຄວາມຮູ້ຄວາມສາມາດ, ມີສຸຂະພາບແຂງແຮງ, ຮູ້ປົກປັກຮັກສາສິ່ງແວດລ້ອມ, ມີຄວາມຮັບຜິດຊອບຕໍ່ສັງຄົມ ແລະ ເປັນອະນາຄົດທີ່ດີສົດໃສຂອງຊາດ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ສູນກາງຊາວໜຸ່ມປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ຕະຫຼອດໄລຍະ 5 ປີຜ່ານມາ, ສູນກາງຊາວໜຸ່ມໄດ້ຖືເອົາເນື້ອໃນຈິດໃຈຂອງສີ່ຮ່ວມເປັນເຂັມທິດເຍືອງທາງໃນການປະສານກັບສູນກາງແນວລາວສ້າງຊາດ, ສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນຢ່າງສະເໝີຕົ້ນສະເໝີປາຍ. ພວກເຮົາໄດ້ຮ່ວມກັນໂຄສະນາສຶກສາອົບຮົມຂົນຂວາຍມະຫາຊົນໃນທຸກຊັ້ນຄົນ ແລະ ແຕ່ລະທ້ອງຖິ່ນ ເພື່ອສ້າງຄວາມເປັນເອກະພາບທາງດ້ານແນວຄິດ, ຮ່ວມກັນຕິດຕາມ, ກວດກາ, ສ່ອງແສງ ແລະ ໃຫ້ຄຳປຶກສາຢ່າງເຂັ້ມງວດ, ໂດຍອີງໃສ່ລັດຖະທຳມະນູນ, ກົດໝາຍວ່າດ້ວຍສະພາແຫ່ງຊາດ, ກົດໝາຍຂອງຫ້າອົງການພາຄີ ແລະ ໂດຍສະເພາະແມ່ນການຈັດຕັ້ງປະຕິບັດຂໍ້ກຳນົດ 01 ວ່າດ້ວຍລະບຽບການຕິດຕາມກວດກາຂອງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຕໍ່ອົງການອຳນາດລັດ ເພື່ອຮັບປະກັນຄວາມໂປ່ງໃສ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນ. ພ້ອມກັນນັ້ນ, ພວກເຮົາກໍຍັງໄດ້ຮ່ວມກັນຄົ້ນຄວ້າຫົວຂໍ້ການສ້າງຂະບວນການຮັກຊາດ ແລະ ພັດທະນາໃຫ້ກາຍເປັນຜົນງານຕົວຈິງ ແລະ ຮ່ວມກັນສ້າງການຫັນປ່ຽນ ແກ້ໄຂຄວາມຫຍຸ້ງຍາກ ເພື່ອສ້າງລາຍຮັບຮ່ວມກັນ, ແນໃສ່ເຮັດໃຫ້ອົງການຈັດຕັ້ງມະຫາຊົນຂັ້ນຮາກຖານມີຄວາມເຂັ້ມແຂງ ແລະ ກຸ້ມຕົນເອງໄດ້ໃນລະດັບໜຶ່ງ. ຜົນສຳເລັດທີ່ພົ້ນເດັ່ນ ແມ່ນພວກເຮົາສາມາດຫັນເອົາພະລັງແຮງຂອງແຕ່ລະອົງການມາເປັນພະລັງສັງລວມໃນການປັບປຸງ ແລະ ກໍ່ສ້າງຮາກຖານການເມືອງ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ. ຈາກການເຄື່ອນໄຫວຕົວຈິງ, ພວກເຮົາເຫັນໄດ້ວ່າ ເມື່ອໃດທີ່ອົງການພາຄີມີຄວາມເປັນເອກະພາບ ແລະ ຮ່ວມກັນເຄື່ອນໄຫວ, ເມື່ອນັ້ນຄວາມເຊື່ອໝັ້ນຂອງມະຫາຊົນຕໍ່ກັບແນວທາງຂອງພັກ ກໍຍິ່ງໄດ້ຮັບການເພີ່ມທະວີ, ສ້າງໃຫ້ເກີດຄວາມສະຫງົບ ແລະ ຄວາມສາມັກຄີທີ່ແໜ້ນແກ່ນ ຈາກຕົວເມືອງສູ່ຊົນນະບົດ. ດ້ານຂະບວນການໄດ້ຮ່ວມກັນສ້າງກິດຈະກຳທີ່ເປັນຮູບປະທຳ ເຊັ່ນ ຂະບວນການຍ່າງເພື່ອສຸຂະພາບ, ຂະບວນການກິລາຕ່າງໆ, ການຊ່ວຍເຫຼືອສັງຄົມ, ເຊິ່ງໄດ້ສະແດງໃຫ້ເຫັນເຖິງພະລັງຄວາມສາມັກຄີທີ່ເປັນປຶກແຜ່ນ, ໄດ້ຮ່ວມກັນລົງໃກ້ຊິດຕິດແທດກັບຮາກຖານ ເພື່ອສຶກສາອົບຮົມກຳມະກອນ, ໄວໜຸ່ມ, ເຍົາວະຊົນ ແລະ ແມ່ຍິງ ໃຫ້ຫ່າງໄກຈາກສິ່ງເສບຕິດ ແລະ ປາກົດການຫຍໍ້ທໍ້ໃນສື່ສັງຄົມອອນລາຍ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກບຶດໜຶ່ງ, ຈັກໜ້ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມ ປ່າໄມ້ຄືຄຳຂຽວຂອງຊາດ. ໃນອາທິດຜ່ານມານີ້ ຢູ່ໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ຈັດພິທີປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ໂດຍການເຂົ້າຮ່ວມໂດຍສະຫາຍ ລາວປະສົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ, ມີສະຫາຍພົນຕີ ແສງມະນີວອນ ຄຳມະນີ ກຳມະການຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີສີ່ກົມໃຫຍ່, ຫ້ອງວ່າການ, ຄະນະປົກຄອງເມືອງໄຊເສດຖາ ແນວລາວສ້າງຊາດ, ບັນດາບໍລິສັດ, ພໍ່ແມ່ຜູ້ປົກຄອງ ພ້ອມດ້ວຍພະນັກງານນັກຮົບ ແລະ ນ້ອງນ້ອຍນັກຮຽນ ໂຮງຮຽນວັດທະນະທຳຊົນເຜົ່າກອງທັບເຂົ້າຮ່ວມ. ໃນພິທີ ສະຫາຍພັນເອກ ເພັດສະໝອນ ວິລະວອນ ຫົວໜ້າການທະຫານໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ກ່າວຈຸດປະສົງ, ຄວາມໝາຍຄວາມສຳຄັນໃນການປູກຕົ້ນໄມ້ແຫ່ງຊາດ ເພື່ອປູກຈິດສຳນຶກໃຫ້ແກ່ນ້ອງໆເຍົາວະຊົນ, ພະນັກງານນັກຮົບ, ຄູອາຈານ ເຫັນໄດ້ເຖິງຄວາມສຳຄັນຂອງການປົກປັກຮັກສາສິ່ງແວດລ້ອມ ໂດຍການຮ່ວມແຮງຮ່ວມໃຈກັນປູກຕົ້ນໄມ້ ເພື່ອເພີ່ມພື້ນທີ່ສີຂຽວໃຫ້ແກ່ໂຮງຮຽນ, ເຊິ່ງກິດຈະກຳປູກຕົ້ນໄມ້ນີ້ ເປັນສັນຍະລັກແຫ່ງການຮັກສາທຳມະຊາດ ແລະ ສ້າງຄວາມຮົ່ມເຢັນ, ທັງເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງອົງການປົກຄອງແຕ່ລະຂັ້ນ, ສູນກາງຮອດທ້ອງຖິ່ນ, ຂະແໜງການສຶກສາ ແລະ ໂຮງຮຽນ ທີ່ຮ່ວມກັນບຳລຸງສ້າງຮັກສາທັງຊັບພະຍາກອນມະນຸດ ແລະ ຊັບພະຍາກອນທຳມະຊາດ ໃຫ້ເຕີບໃຫຍ່ຢ່າງຍືນຍົງໄປພ້ອມໆກັນ. ເນື່ອງໃນໂອກາດເຂົ້າຮ່ວມພິທີ, ທ່ານຮອງປະທານສູນກາງແນວລາວສ້າງຊາດ ໄດ້ເນັ້ນຕື່ມວ່າ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ 1 ມິຖຸນາ 1980 ຫາ 1 ມິຖຸນາ 2026 ເຊິ່ງກົງກັບວັນເດັກນ້ອຍສາກົນ ແມ່ນເປັນກິດຈະກຳໜຶ່ງທີ່ທຸກອົງການຈັດຕັ້ງພັກລັດ ແລະ ເອກະຊົນຈັດຂຶ້ນທຸກໆປີໃນທົ່ວປະເທດ. ບໍ່ພຽງແຕ່ເປັນການເພີ່ມເນື້ອທີ່ສີຂຽວ ແລະ ປັບປຸງພູມສັນຖານໃຫ້ສວຍງາມເທົ່ານັ້ນ, ແຕ່ຍັງເປັນການສ້າງຊັບພະຍາກອນທຳມະຊາດອັນລ້ຳຄ່າ, ເປັນການຫຼຸດຜ່ອນມົນລະພິດ ແລະ ສ້າງສິ່ງແວດລ້ອມທີ່ດີໃຫ້ແກ່ຄົນຮຸ່ນຫຼັງ ກໍຄືນ້ອງໆເຍົາວະຊົນອະນຸຊົນ ທີ່ຈະເຕີບໃຫຍ່ຂຶ້ນມາເປັນເສົາຄ້ຳຂອງຊາດໃນອະນາຄົດ, ເພື່ອແນໃສ່ເຮັດໃຫ້ອັດຕາປົກຫຸ້ມຂອງປ່າໄມ້ໃນແຕ່ລະປີເພີ່ມຂຶ້ນ, ເປັນການຟື້ນຟູຊັບພະຍາກອນປ່າໄມ້ໃຫ້ມີຄວາມອຸດົມສົມບູນ, ຂຽວງາມ, ສົ່ງເສີມວຽກງານເຕີບໂຕສີຂຽວ ແລະ ວຽກງານແກ້ໄຂການປ່ຽນແປງດິນຟ້າອາກາດ, ເພື່ອຫຼຸດຜ່ອນ ແລະ ເພີ່ມການດູດຊັບທາດອາຍເຮືອນແກ້ວຕາມເປົ້າໝາຍໃຫຍ່ທີ 4 ແຜນວຽກຈຸດສຸມທີ 2 ຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງລັດຖະບານ ໄດ້ກຳນົດໄວ້ໃຫ້ປາກົດຜົນເປັນຈິງ, ພ້ອມທັງເປັນການຮ່ວມແຮງຮ່ວມໃຈປົກປັກຮັກສາ ແລະ ຟື້ນຟູປ່າໄມ້ຕາມທິດສີຂຽວ ແລະ ຍືນຍົງ, ດັ່ງຄຳໂອວາດຂອງທ່ານປະທານໄກສອນ ພົມວິຫານ ທີ່ວ່າ ປ່າໄມ້ຄືຄຳຂຽວຂອງຊາດ. ຈົ່ງເຊີດຊູສະຕິຮັກຊາດ ແລະ ຫວງແຫນຊັບພະຍາກອນປ່າໄມ້, ປະກອບສ່ວນໃນການປູກໄມ້ ແລະ ຟື້ນຟູປ່າໄປຄຽງຄູ່ກັບການຄຸ້ມຄອງປົກປັກຮັກສາປ່າໄມ້ ອັນເປັນມໍລະດົກ ແລະ ຊັບສົມບັດຂອງວົງຄະນະຍາດແຫ່ງຊາດ ໃຫ້ນັບມື້ມີຄວາມອຸດົມສົມບູນ ແລະ ຍືນຍົງໂດຍບໍ່ມີວັນບົກແຫ້ງ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມ ປະທານແນວລາວສ້າງຊາດແຂວງຜົ້ງສາລີ ສະແດງຄວາມຮູ້ສຶກເນື່ອງໃນໂອກາດທີ່ມາເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ຂ້າພະເຈົ້າມີຄວາມຮູ້ສຶກເປັນກຽດ ແລະ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະກຳມະການແນວລາວສ້າງຊາດ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າຊາວແຂວງຜົ້ງສາລີ ໄດ້ມາເຂົ້າຮ່ວມກອງປະຊຸມຜູ້ແທນແນວລາວສ້າງຊາດຄັ້ງທີ 12 ເຊິ່ງເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດຂອງແນວລາວສ້າງຊາດຢູ່ໃນຂອບເຂດທົ່ວປະເທດ. ຖືເອົາໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຂ້າພະເຈົ້າໃນນາມປະທານແນວລາວສ້າງຊາດແຂວງ ຂໍລາຍງານຫຍໍ້ກ່ຽວກັບຜົນງານການເຄື່ອນໄຫວວຽກງານແນວລາວສ້າງຊາດຢູ່ໃນຂັ້ນທ້ອງຖິ່ນ ແຂວງຜົ້ງສາລີ ປະກອບມີ 15 ຊົນເຜົ່າ ແລະ 34 ແສງຊົນເຜົ່າ. ແຕ່ລະຊົນເຜົ່າມີການດຳລົງຊີວິດ, ວິຖີຊີວິດ, ຮີດຄອງປະເພນີ, ພາສາປາກເວົ້າ ມີຄວາມແຕກຕ່າງກັນ, ແຕ່ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກອົງການປົກຄອງແຂວງ ກໍຄືຄະນະກຳມະການແນວລາວສ້າງຊາດ ໃນການສຶກສາອົບຮົມເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງປະຊາຊົນບັນດາເຜົ່າຢູ່ໃນທົ່ວແຂວງ, ເຮັດໃຫ້ແຂວງຜົ້ງສາລີໃນຕະຫຼອດໄລຍະ 5 ປີຜ່ານມາ ກໍມີຄວາມສະຖຽນລະພາບທາງດ້ານການເມືອງ ແລະ ມີຄວາມສາມັກຄີເປັນປຶກແຜ່ນຂອງປະຊາຊົນບັນດາເຜົ່າ. ອັນພົ້ນເດັ່ນອີກອັນໜຶ່ງໃນການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງອົງການແນວລາວສ້າງຊາດໃນຕະຫຼອດໄລຍະ 5 ປີຜ່ານມາ, ລົງຊີ້ນຳຮັບຜິດຊອບໂດຍກົງກັບບັນດາບ້ານທີ່ຢູ່ເຂດຫ່າງໄກສອກຫຼີກ, ບ້ານທີ່ມີຄວາມຫຍຸ້ງຍາກ, ສະເພາະແມ່ນບັນຫາການເຕົ້າໂຮມຄວາມສາມັກຄີ, ບັນຫາການແກ້ໄຂຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ແມ່ນພວກເຮົາໄດ້ເອົາໃຈໃສ່ ແລະ ຜ່ານການຈັດຕັ້ງປະຕິບັດຕົວຈິງ ກໍສາມາດປະເມີນໄດ້ ຢູ່ໃນທົ່ວແຂວງນີ້ມີເຈັດເມືອງ, ໃນນັ້ນນີ້ແມ່ນໄດ້ຮັບຮອງເປັນເມືອງສາມັກຄີປອງດອງໄດ້ສອງເມືອງ ຄືເມືອງບຸນເໜືອ ແລະ ເມືອງບຸນໃຕ້. ພ້ອມກັນນັ້ນກໍແມ່ນໄດ້ປະເມີນ ແລະ ຮັບຮອງເອົາບ້ານສາມັກຄີປອງດອງກໍ 373 ບ້ານ ແລະ ໄດ້ຮັບຮອງເອົາຄອບຄົວສາມັກຄີປອງດອງ ກໍແມ່ນຢູ່ໃນ 30 ພັນກວ່າຄອບຄົວ. ອັນນັ້ນແມ່ນຜົນງານອັນພົ້ນເດັ່ນໃນຕະຫຼອດໄລຍະ 5 ປີຜ່ານມາ. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້ ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດຍັງມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກໆທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ນອກຈາກນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ, ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.